ອອກມາແລ້ວ. ບໍ່ເຄີຍເຫັນແບບໆ ດຽວນີ້. ສົ້ມໂອເອີຍ ສົ້ມໂອ ສະບາຍດີ ສະບາຍດີຫຼ້າ ສະບາຍດີ. ໂອ້ ສະບາຍດີ ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ. ກັບອັນນີ້ລະບ່າວຊື້ໄສ້ກອກເດີ ກັບລູກຊີ້ນມາຝາກເດີ ພາກັນໄປໜຶ້ງໄປທອດກິນກໍແລ້ວແຕ່ເດີ. ປຽກແດ່ເດີ ຫຳເດີ ຝົນຕົກ. ມາໄປເລີຍ ດຽວອັນລະບ່າວຫິ້ວໄປ. ຕອນນີ້ຈະຫິ້ວ. ພໍ່ຕູນນັອກແລ້ວບໍ່ ພໍ່ຕູນ? ໂອ້ ງາມອີ່ຫຼີ ໄດ້ເຮືອນງາມອີ່ຫຼີອັນນີ້. ເນາະ ຄັກໆໆ. ດີມີແຮງບໍ່ແມ່ຕູ້ກໍໄດ້ ບໍ່ໄດ້ເປັນແນວໃດ? ມີແຮງຢູ່ ກໍບໍ່ຢູ່ດີປານໃດ. ເປັນແນວໃດ ຈັ່ງວ່າບໍ່ຢູ່ດີປານໃດ? ເລື່ອງສາວໂຈມເດີ. ເປັນແນວໃດ ເປັນຫຍັງ? ເຂົ້າກິນກໍເບິດ. ເຂົ້າກິນເບິດແລ້ວ. ຂາດເຂີນຫຼາຍແລ້ວ ກັບຜູ້ໃຫຍ່ແດ່ກໍ. ໂອເຄ ມາທັກທາຍສະບາຍດີພີ່ນ້ອງ ສະບາຍດີຍາມບັນຍາກາດຊ່ວງແລງໆເດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນ. ທັກທາຍສະບາຍດີກັນຢູ່ບ້ານໂພນສິມເນາະ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ. ບ່າວລີພີ່ນ້ອງເອີຍ ກຳລັງຊິເຂົ້າໄປຫານ້ອງ ຈິງໆກໍຊິເຂົ້າໄປຫາຫຼາຍນ້ອງຢູ່ ແຕ່ວ່າເບິ່ງກ່ອນ ຊິໄປແວະນ້ອງສົ້ມໂອນີ້ກ່ອນ. ຕ້ອງບໍ່ໄດ້ເຫັນນ້ອງເພິ່ນເປັນໝໍເປັນປີແລ້ວບໍ່ຈັກ ນ້ອງສົ້ມໂອ ນ້ອງຫຼອດ. ມີຜູ້ໃຫຍ່ໃຈດີເພິ່ນຝາກເຄື່ອງຂອງມາໃຫ້. ປາໂທ້ ຖືວ່າແຕ່ດົນແຕ່ນານແຮງ. ຝາກມາໃຫ້ນ້ອງເມ ນ້ອງມາຍ ນ້ອງສົ້ມໂອ ນ້ອງຫຼ້າອ້ວນ ເອົາຫາຍເດີປະທານເດີ ນ້ອງຫຼ້າອ້ວນ ນ້ອງຊ່າງຫຼາຍຄົນມີຊື່ຢູ່ນີ້ພີ່ນ້ອງເອີຍ. ແຕ່ວ່າຊິ ຄັນວ່າມັນນັ້ນກໍຊິຖິ້ມໄວ້ເຮືອນນ້ອງສົ້ມໂອນີ້ແຫຼະ. ຊິໃຫ້ເຂົາເຈົ້າມາເອົາບັດໃດ ເພາະວ່າມັນເດິກລະ 2 ທຸ່ມກວ່າແລ້ວນີ້ກໍໄດ້. ຊິແລ່ນໄປປຸກຄົນນັ້ນຄົນນີ້ມັນກໍຄືຊິບໍ່ໄຫວພີ່ນ້ອງເອີຍ. ຢ້ານວ່າເຂົາເຈົ້າຫຼັບເຂົາເຈົ້ານອນ. ແຕ່ວ່ານ້ອງຫຼອດນ້ອງນີ້ເຂົາຍັງຢູ່ຕິນີ້ ລູກສາວ ລູກສາວ ສາວລູກຊາຍ ເພິ່ນກໍຊິເວົ້າລອກໆ ພໍ່ດີ ພໍ່ຍາວ ພໍ່ຕູນນັ້ນແຫຼະນີ້ ລົງໄປນີ້. ເພິ່ນມັກເວົ້າພໍ່ເວົ້າແມ່ດອກ ເພິ່ນ ມັກຢູ່. ບໍ່ໄດ້ເຫັນລາວແຕ່ ເປັນສາວເປັນບ່າວແລ້ວປານ. ໄປເບິ່ງກ່ອນ ໄປເບິ່ງກ່ອນ. ເຮືອນນ້ອງດິງນ້ອງນັງແລ້ວກ່ອນເນາະ. ດົນແລ້ວ. ໂອ້ ຕົ້ນນ້ຳຕະລຸກກຸກເກືອນ. ເກົ່າບໍ່ມີແຕ່ລອກກັນ. ອ່າງນີ້ມີຕະຫຼອດ. ໂອ້ໂຫ ໂອ້ ງາມອີ່ຫຼີເຮືອນລາວນີ້ເນາະ ນີ້ເນາະ. ຕົວນີ້ບໍ່? ຈະຫຼັບແລ້ວນະ ບໍ່ໄດ້ເລີຍ. ບໍ່ຫຼັບຕິເຮີ້ຍ. ນອນຫຼັບຈັບ ຕົກຈັບ. ເພິ່ນມາແລ້ວ ຫຼັບໄວປານນັ້ນເນາະ. ກໍ່ໄຟກ່ອນ. ໂຍກ ປໍໂຕ ໃຊ້ທາງເຂົ້າເຮືອນ ໄປເຫັນ ຫາກະເຫັນເດ້. ເຮີ້ຍ ເຈົ້າເຫັນແບບນີ້ອອກມາແລ້ວ. ບໍ່ເຄີຍເຫັນແບບໆ ດຽວນີ້. ສົ້ມໂອເອີຍ ສົ້ມໂອ ນ້ອງສົ້ມໂອ. ໂອ້ດີ. ຍັງບໍ່ໄດ້ນອນບໍ່? ແມ່ນອີ່ຫຼີບໍ່ຊັ້ນ. ໂອ້ ເຮືອນລາວງາມດີເນາະ. ໃນໄຂ່ລາວກໍຍັງຄືເກົ່ານີ້ ອອດຫຼອດຄືເກົ່າຢູ່. ລັອກເຮືອນເລີຍ. ໄດ້ເຮືອນງາມອີ່ຫຼີນີ້ ບໍ່ໄດ້ເຫັນແຕ່ເຫິງເລີຍພີ່ນ້ອງເອີຍ. ມັນເປັນສາວເລີຍ. ວ້າ ເຈົ້າ ງາມເລີຍ ຜູ້ງາມເລີຍນີ້. ເບິດເທົ່ານັ້ນ. ມາລົບກວນຍາມມື້ຄືນນີ້. ມາແຕ່ວຽກພີ່ນ້ອງ ມາແຕ່ບ້ານສົງເນາະ ມາແຕ່ຫາເຄສແມ່ລູກອ່ອນເຮົາ ກໍມາແວະຫານ້ອງເພິ່ນຈັກໜ່ອຍກ່ອນຊິເມືອເນາະ. ເຮົາບໍ່ໄດ້ມາແຕ່ເຫັນແຕ່ເຫິງເລີຍ. ໂທ້ ສະບາຍດີ ສະບາຍດີຫຼ້າ ສະບາຍດີ. ໂອ້ ສະບາຍດີ ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນແລ້ວ. ກັບຫຍັງ? ກິນເຂົ້າກັບຫຍັງມື້ແລງ? ຍາມມື້ແລງ. ມື້ແລງບາງບໍ່? ຕົ້ມໄຂ່. ສະບາຍດີ. ສະບາຍດີ. ນຶກວ່າພໍ່ເຮີມບໍ່? ໂດຍ. ສະບາຍດີອ້າຍ ສະບາຍດີແມ່ຕູ້. ເບິ່ງ ເອົາເສື້ອຜ້າມາໃຫ້. ນີ້ຜູ້ໃຫຍ່ເພິ່ນຝາກເສື້ອຜ້າມາໃຫ້ກັນແຕ່ດົນແລ້ວເບິ່ງ. ອັນນ້ອງມາຫິ້ວຊ່ອຍອ້າຍແດ່ດູ. ມັນ ໂທ້ ເບິ່ງກັນເດີ. ກັບອັນນີ້ລະບ່າວຊື້ໄສ້ກອກເດີ ກັບລູກຊີ້ນມາຝາກເດີ. ພາກັນໄປໜຶ້ງໄປທອດກິນກໍແລ້ວແຕ່ເດີ. ຊື້ຢູ່ຫັ້ນກິນນີ້ພີ່ນ້ອງເອີຍ. ເສື້ອຜ້າມັນມີຫຼາຍ. ຮະ? ຮະ? ເດ້ ນ້ອງສົ້ມໂອ ນີ້ນ້ອງສົ້ມໂອ ນ້ອງຫຼອດ ນີ້ເດ້ ຕົວນີ້ເປັນຊື່ເຈົ້າຕົວນີ້. ອ່ະ ມັນປຽກແດ່ເດີ ຫຳເດີ ຝົນຕົກ. ມາໄປເລີຍ ດຽວອັນວ່າຫິ້ວໄປ. ຕົວນີ້ຕົວຫິ້ວ ຕົວນີ້ຂອງໃຜນີ້? ຍາຍ ໃຜກໍຈັ່ງວ່າກັນໄປ. ຍາຍມຸກຕານ້ອຍ ຈື່ຢູ່ລະວະ? ມີຊ່ຳນີ້ບໍ່? ແມ່ນ້ອງຢູລິເພິ່ນເອົາໃຫ້ບໍ່ເບິດບໍ່? ເບິ່ງ ຄືວ່າມັນມີຫຼາຍຖົງກວ່ານີ້ຢູ່. ຫິ້ວມາກ່ອນ. ໃສປະທານຢູ່ໃສ? ນັອກແລ້ວບໍ່? ພໍ່ຕູນນັອກແລ້ວບໍ່ ພໍ່ຕູນ? ໂອ້ ງາມອີ່ຫຼີ ໄດ້ເຮືອນງາມອີ່ຫຼີນີ້. ເນາະ ຄັກໆໆໆ ເຈົ້າອຸ້ມ ແມ່ນ ມາເບິ່ງກ່ອນ. ເຈົ້າກໍຫາກໍເຫັນຄືກັນບໍ່? ບໍ່ໄດ້ມາແຕ່ເຫິງ. ງາມໆໆ ພີ່ນ້ອງເອີຍ ເຮືອນຊານລານແປ້ນນີ້. ສີນີ້ກໍເນາະ ແປກຫູແປກຕາດີ ພີ່ນ້ອງເອີຍ. ສີຜູ້ໃຫຍ່ເລືອກ. ນ້ອຍເລືອກ ເລືອກບໍ່ເປັນ. ແມ່ນນະ ຕອນນັ້ນມັນໃຫ້ພໍ່ຍາວ ຂ້ອຍໄມ້ 48 ຂ້ອຍວ່າ ເຫັນບໍ່? 48 ໄດ້ນະ. ກໍແລ້ວແຕ່ເພິ່ນຊິໃຊ້. ແຕ່ວ່າເພິ່ນມາເພິ່ນບໍ່ໄດ້ໃຊ້ກັນ. ຕົວນີ້ກໍ 48 48 ຍາວເດ້. ໂອ້ຍ ບໍ່ປູປານນັ້ນກໍໄດ້ດອກ. ພີ່ນ້ອງເອີຍ ຍັງບໍ່ທັນໄດ້ນອນຕິ? ກຳລັງເບິ່ງໜັງ ເບິ່ງ ຕົວນີ້ຂອງເອື້ອຍຫຼ້າ ເອື້ອຍຫຼ້າກັບລູກສາວ. ແຕ່ວ່າເຮົາລົບກວນ ເຮົາຝາກໄວ້ນີ້ເດີ ໂດຍ ປະໄວ້ນຳເຮືອນນີ້ໃຫ້ແດ່. ໂດຍ ຂອງເອື້ອຍຫຼ້າ ເອື້ອຍຫຼ້າອ້ວນເຮົານີ້ແຫຼະ. ຫຼ້າອ້ວນ ຫຼ້າອ້ວນຢູ່ພຸ້ນລະວະ. ຫຼ້າອ້ວນບໍ່ ຫຼືຕົວໃດເດ້ບາດນີ້? ຫຼືວ່າຫຼ້ານີ້ຈັກ ຈຶ່ງມີສອງຫຼ້າ. ຫຼ້າຫຍັງກໍຈັ່ງບໍ່ ເພິ່ນເວົ້າເອື້ອຍຫຼ້າ ແລະລູກສາວ ກໍແມ່ນຫຼ້າອ້ວນຫັ້ນແຫຼະ ຫຼ້າກັບລູກສາວລາວ. ຕົວນີ້ແຫຼະຂອງນ້ອງ ຂະຫຍັບມາພີ້ກ່ອນນີ້ນະ. ໂດຍ ໂດຍ ບໍ່ເປັນຫຍັງ. ຝົນຕົກກໍປຽກ. ນ້ອງສົ້ມໂອ ນ້ອງຫຼອດຕົວນີ້ ເປັນເສື້ອຜ້າ ຮົ່ມທີ່ເພິ່ນເອົາມາ. ເອົາເກັບໄວ້ ເພິ່ນຝາກມາໃຫ້ແຕ່ເຈົ້າກໍມີ ມີໂຕເກົ່າໂຕໃໝ່ເດ້ ເຈົ້າເລືອກໃສ່ເດີ ຢູ່ນີ້ແຫຼະ. ແມ່ນ ໂຕເກົ່າໂຕໃໝ່ ສຸດແລ້ວແຕ່ ກໍເລືອກໃສ່ ມີທັງ ໂດຍ ຈັກກາງເກງແບບໃດນີ້ ອັນນີ້ໄປປັນໃສ່ ປັນກັນໃສ່. ຕົວນີ້ລະຂອງໃຜ ຂອງຕານ້ອຍ ຍາຍມຸກ. ມັນຄ່ຳລະ ຊິຝາກໄວ້ເຮືອນນ້ອງເພິ່ນນີ້ແຫຼະ. ໂທຫາພໍ່ເຖົ້າລອງ ພໍ່ເຖົ້າລອງບອກໃຫ້ເພິ່ນມາເອົາກໍໄດ້. ເຈົ້າ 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 ບໍ່ເປັນຫຍັງພີ່ນ້ອງ. ໄດ້ຢູ່ບໍ່ນີ້ ໃຊ້ໄດ້ຢູ່ບໍ່ ອີນາງ ໄດ້ບໍ່ນີ້? ໄດ້ແລ້ວ. ພໍດີງາມເລີຍນີ້ພີ່ນ້ອງເອີຍ. ໂອເຄ ຝົນກໍຕົກໄດ໋ພີ່ນ້ອງ ຊວດຊຽດ ຊວດຊຽດຢູ່. ໃຫ້ແມ່ຕູ້ຫາ ພໍດີແລ້ວຫາ. ໂດຍ ໂດຍ ໂດຍ. ໄອ້ບຸນເປັນ ຈົນອັນນັ້ນບໍ່ ກະເປົາຈົນລອກຫັ້ນນະ. ມັນໃສ່ບໍ່ໄດ້ກໍບໍ່ໃສ່ເດີ ເພາະວ່າມັນ ສີມັນລອກເດ້. ກະເປົາມັນຈົນສະຫຼຸດອອກ. ແມ່ນ ແມ່ເພິ່ນເກັບໄວ້ ມັນດົນແຮງ ເພາະວ່າເພິ່ນບໍ່ມີເວລາເອົາມາໃຫ້ໄປເກັບໄວ້. ປາໂທ້ ແຕ່ວ່າເສື້ອຜ້ານີ້ຍັງໄດ້ຢູ່. ໂດຍ. ກະເປົາຫັ້ນນະກະໃສ່ບໍ່ໄດ້ ກະບໍ່ໃສ່ກໍໄດ້ ເປັນຫຍັງພີ່ນ້ອງເອີຍ. ມັນເຫິງແລ້ວ ມັນມາແຕ່ ເພິ່ນເອົາມາຝາກແຕ່ໂຄລາດພຸ້ນ. ໂດຍ ແຕ່ວ່າເສື້ອຜ້າຍັງໃໝ່ຢູ່ນີ້ ກາງເກງນີ້ຂອງອີຫຼ້ານີ້. ເກົ່າຕົວໃໝ່ ເກົ່າຕົວໃໝ່ປົນກັນ ເສື້ອຜ້າມືສອງ. ລຸງກໍແບບນີ້ແຫຼະ ເອົາມ້ຽນໃຫ້ເພິ່ນ ມັນໃຫຍ່ເດ້. ເຈົ້າ ເຈົ້າ ເຈົ້າ. ແອວໃຫຍ່ກວ່າ ເປົາມ້ຽນກໍຕ່າງຫາກ ດຽວກັນເອງເດີ ເອົາໃສ່. ໂດຍ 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 ພີ່ນ້ອງເອີຍ ອັນເຮືອນເຈົ້າມີຕູ້ເຢັນຢູ່ຕິ? ອັນນີ້ແຕ່ແບບວ່າຊື້ນ້ຳແຂງມາໃສ່ຫັ້ນແຫຼະ. ໂອ້ ຄັນບໍ່ນັ້ນກໍໜຶ້ງໄວ້ໂລດເດີ. ໂດຍ ລູກຊີ້ນນະ ເປັນລູກຊີ້ນຊື້ມາແຕ່ຮ້ານມື້ກີ້ນີ້. ໂດຍ ໃສ່ກອກໜຶ້ງ ຫຼື ຍ່າງໄວ້ກໍແລ້ວແຕ່. ຕູ້ເຢັນບໍ່ມີເນາະ ເຮືອນເນາະ. ຍັງບໍ່ມີ. ນັ່ງໜ້າບ້ານເນາະ ຄັກເດ້ເນາະ. ຄັນໄດ້ຂອງກິນມາກໍ ມີການມີງານນີ້ນັ່ງຄັກເລີຍ. ຄັກຢູ່ວ່າຍາວເອີຍ. ອັນຝົນຕົກເລີຍເປື້ອນແດ່ ມັນຂະ. ແມ່ນ ທຳມະຊາດ ທຳມະຊາດ ກັບດອກອັນນີ້ແຫຼະ. ມີງານມີຫຍັງ ໂອ້ ຄັກໆ ໝ່ອງນັ່ງ. ແມ່ນ ພີ່ນ້ອງເອີຍ ບໍ່ກ້າຢາກນັ່ງແລ້ວ ບໍ່ມີລະບຽບອັນເລີຍ ຢ້ານ. ເຮືອນໂຕນັ້ນກໍຈົນແລ້ວເນາະ ເຮືອນເພິ່ນເຮັດ ແລ້ວກ່ອນ. ເຮືອນລາວກໍງາມເນາະ. ບໍ່ໄດ້ ແມ່ນ ບໍ່ໄດ້ມາແຕ່ເຫິງລະ ພີ່ນ້ອງເອີຍ. ຢູ່ດີມີແຮງບໍ່ແມ່ຕູ້ກໍໄດ້ ບໍ່ໄດ້ເປັນແນວໃດ? ມີແຮງຢູ່ ກໍບໍ່ຢູ່ດີປານໃດ. ເປັນແນວໃດ ຈັ່ງວ່າບໍ່ຢູ່ດີປານໃດ? ເລີຍ 20 ຊົ່ວໂມງ. ເປັນແນວໃດ ເປັນຫຍັງ? ເຂົ້າກິນກໍເບິດ. ເຂົ້າກິນເບິດແລ້ວ. ຂາດເຂີນນັ້ນຫຼາຍແລ້ວ ກັບຜູ້ໃຫຍ່ແດ່ກໍຄືແມ່ນວນກໍບໍ່ໄດ້ມາ ດົນລາວຈັ່ງມາ. ຄືແຕ່ກີ້ກໍບໍ່ຄືເນາະ ຕາຍແລ້ວວ່າຂະນ້ອຍວ່າເປັນພາລະຫາລ້ຽງຫຼານຊ່ຳເຖົ້າຢູ່ແລ້ວ ບາດນີ້ວ່າ. ໂດຍ. ຈົ່ມກັບແມ່ ແຫຼະຕູ້ເອີຍເນາະ. ໂດຍ. ຊິເຮັດຈັ່ງໃດ ເພາະວ່າ ແມ່ນ ເພິ່ນຊ່ອຍໃຫ້ໄດ້ເຮືອນໄດ້ຊານ ແລ້ວກະເຈົ້າກໍເພິ່ງພາຕົວເອງແດ່ແລ້ວບາດນີ້ເດີນາງເດີ. ເຮັດຈັ່ງໃດ? ຕາຍແຕ່ຂະນ້ອຍແລ້ວບາດນີ້. ຊິເຮັດຈັ່ງໃດ? ຟັງ ກໍໄດ້ແຕ່ຫົວຊິງໄຄແລ້ວ ມີຜົນປະໂຫຍດແດ່. ໂດຍ ໂດຍ. ຂາຍຜັກຂາຍຫຍ້າໄປແລ້ວ ເຮັດແນວໃດຊັ້ນນະ? ປູກຜັກບົວມັນບໍ່ຂຶ້ນຊ້ຳ. ແມ່ນ ເພາະວ່າເພິ່ນຊ່ອຍໃຫ້ໄດ້ເຮືອນໄດ້ຊານນະ ກໍ ໂອ້ຍ ຍົກມືໃສ່ຫົວແລ້ວພີ່ນ້ອງເອີຍ. ໂດຍ ໂດຍ ກໍເພິ່ນກໍຊິໄປຊ່ອຍຜູ້ອື່ນຍັງແດ່ ນຳແດ່ຫັ້ນນະ ເພາະວ່າຜູ້ອື່ນຍັງລຳບາກກໍຍັງຫຼາຍ ພີ່ນ້ອງເອີຍ. ຊ່ອຍນ້ອງໆເພິ່ນຊ່ຳນີ້ກໍຖືວ່າ ໂອ້ ໂຕ ເຮືອນດິນເຮົາເຮັດບໍ່ໄດ້ງ່າຍເດ້ພີ່ນ້ອງ ເພື່ອຊິແລ້ວ ມະຫາສານນັ້ນແຫຼະ. ບໍ່ ຫຼັງໜຶ່ງ ບໍ່ງ່າຍ. ແລ້ວບໍ່ລີເຮັດເຮືອນໃໝ່ນ້ອງພອນນີ້ກໍຍັງໃຊ້ເວລາເຫິງເຕີບ ຈັ່ງນັ້ນກໍໄດ້. ທາງອ້າຍລາວກໍຍັງຢູ່ນຳກັນນີ້ເນາະ. ໂດຍ ຍັງບໍ່ໄດ້ເອົາເມຍເຈົ້າກັນເນາະ ຍັງຢູ່ນຳກັນນີ້ຢູ່. ເຈົ້າ ເຈົ້າ. ເປັນໝູ່ດຽວກັນແລ້ວນີ້ ຂຽນປຶ້ມຂຽນຊອງ ຂຽນນຳກັນແລ້ວບັດນີ້ ໂອ້ ຕາຍ. ໂດຍ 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 ໂດຍ. ພີ່ນ້ອງເອີຍ ມີໄຟຟືນໄຟຟ້າເບິດແລ້ວ ເຮືອນລາວກໍໄດ້ ຕ້ອງການແຕ່ເຂົ້າກິນຫັ້ນແຫຼະບັດນີ້ເນາະ. ໂດຍ ອົດໆ ຢາກໆ ອົດໆ ຫິວໆ ແລ້ວ ບໍ່ຄືແຕ່ກີ້ໄດ໋ ແຕ່ກີ້. ມັນບໍ່ຍັງເລີຍບໍ່ນາງ ຫຼືວ່າມັນຍັງໜ້ອຍບໍ່? ຍັງໜ້ອຍໜຶ່ງ. ຍັງໜ້ອຍໜຶ່ງ. ເງິນກໍເບິດ ເຂົ້າກໍເບິດ. ຊື້ຫັ້ນຊື້ນີ້ແລ້ວ ແຕ່ກີ້ກໍໄດ້ເນາະ. ສຳວ່າປີແຫຼະ ມັນມີແຕ່ ມາຢູ່ນຳເພິ່ນເດ້ ເຮົາກໍໄດ້ເສຍນັ້ນເສຍນີ້ເປັນເຈັບ. ແມ່ນ ກໍຄ່າຟືນຄ່າໄຟ ຄ່າ ຄ່ານ້ຳຊື້ກິນ ໂອ້ຍ ມີແຕ່ແນວເປືອງ. ແມ່ນ ຄ່າປະກັນພອກປະກັນໄພແລ້ວ. ແມ່ນ. ຄົນຕາຍກໍຕ້ອງໄດ້ເສຍ. ໂດຍ. ພີ່ນ້ອງເອີຍ ໄປກິນທານ. ໂດຍ. ເພິ່ນເລົ່າກໍໄປ. ໂດຍ. ເອົາບຸນໄປຊະ ມີປີກາຍບໍ່ໄດ້ມັນຮອດເຮົາກໍໄປ. ເຈົ້າ. ບໍ່ໄດ້ໄປ ເຮົາບໍ່ໄປແລ້ວ. ເຈົ້າ ເຈົ້າ ເຈົ້າ. ເວລາເຮົາຍາກ. ອັນປິດເທີມແລ້ວຕິ ຍັງຮຽນຢູ່ບໍ່ຊຸມເຈົ້າ? ປິດແລ້ວ. ອັນປີໜ້າພຸ້ນ ອັນເປີດເທີມພຸ້ນແລ້ວບັດນີ້ເນາະ. ເດືອນໃດນາງ? ເດືອນ 9. ເດືອນ 9 ເຂົ້າຮອດໃສບັດນີ້ເຈົ້າ? ບັດນີ້ຂະນ້ອຍຢູ່ຫ້ອງ ປ.4 ຖ້າເປີດເທີມນີ້ກໍຂຶ້ນຫ້ອງ ປ.5. ປ.5 ເຈົ້າເດ້ຫຳ? ປ.3. ປ.3. ເປີດອີກກໍຂຶ້ນ ປ.4. ຍັງບາງເທື່ອຍັງບໍ່ເປັນ ຢູ່ຫ້ອງເກົ່າກໍມີຄືກັນ. ພໍອ່ານໄດ້ຂຽນອອກກໍໄດ້ແລ້ວ ບ້ານເຮົາຍັງບໍ່ໄດ້ກໍໄດ້ ພໍຄົນຕົວະບໍ່ໄດ້ ພີ່ນ້ອງ ກໍໂອເຄແລ້ວ ບໍ່ຈຳເປັນວ່າຕ້ອງ ຂຽນຫັ້ນຂຽນນີ້ ອັນນີ້ຈະນ້ອຍ ໝໍນີ້ບໍ່ຢາກປານໃດຈ້ະ ແລ້ວມາສະໝອງປຶກບາດນີ້ເລັກ ຕາຍໂລດ ບໍ່ໄດ້ຮຽນຄັກໆ ທີ່ຊິມານີ້. ເອີຍ ໄດ້ຢູ່ດອກ ມັນກະແລ້ວແຕ່ຜູ້ຊ້າຜູ້ໄວເນາະ. ໂດຍ. ເຂົ້າໂຮງຮຽນໄດ້ກໍ ໄດ້. ກໍເກັ່ງແລ້ວ ໄລ່ເງິນລະແມ່ນໝໍນີ້ໄລ່ເປັນທັນ. ບໍ່ທັນປານໃດ. ເທື່ອກໍໄລ່ເລ່ຍກັນ. ຜູ້ນີ້ຊິໄປກວ່ານະເນາະ. ຜູ້ນາງເພິ່ນນີ້ຊິຮຽນເກັ່ງກວ່າ. ຊິວ່າໝໍນີ້. ເຈົ້າຈ່ອຍລົງບໍ່ນາງ ຫຼືວ່າຈັ່ງໃດ? ກໍພ້ອມຫັ້ນແຫຼະ ເນາະ. ຄືວ່າຄົນກຳລັງຊິຍືດສາວບໍ່? ກຳລັງຊິເປັນສາວບໍ່? ຄົນສູງເນາະ ຊິສູງຄືບ່າວຍາວນີ້ແຫຼະນີ້. ສົ່ງພໍ່ຕຽງຊື້ມາໃຫ້ກໍເຂີນໝົດເລີຍເດ້. ຊິໄດ້ຢູ່. ຈັກປີແຫຼະເຈົ້າປີນີ້ນະ? 12. ເອີ ຫາກໍ 12 ນີ້. ເຈົ້າເດ້ລູກ? 11 12 ປີໄລ່ເລ່ຍກັນ. ນັ້ນ ນຳເພິ່ນນັ່ງປຽກບໍ່? ເປັນຫຍັງ ບໍ່ເປັນຫຍັງ. ໄດ້ບໍ່? ພາຍຸມັນຕົກບໍ່ແຮງ ບໍ່ພາ ຍາມມັນດອກເຮົານະ. ເວົ້າຊະ ເອີ ແຕ່ວ່າອອກແບບງາມເນາະ ເພິ່ນເຮັດໃຫ້ເບິດ ເພິ່ນເລືອກໃຫ້ເບິດເລີຍບໍ່ນີ້? ເລືອກໃຫ້ໝົດເລີຍ. ເອີ ຖືວ່າເພິ່ນອັນ ຂໍອະນຸຍາດພີ່ນ້ອງ ເພິ່ນອອກແບບໄດ້ງາມເນາະ ບ່າວຍາວ ຄືບ່າວຍາວເວົ້າແບບ ອັນນີ້ກໍເພິ່ນເລືອກໃຫ້ກະໂລ. ແມ່ນ. ຂ້ອຍບໍ່ໄດ້ມັກຫຍັງ ຂ້ອຍມັກໝ່ອງ ມັກໜ້າບ້ານ ລະບຽງໜ້າບ້ານເນາະ ເວລາແບບເຮົາມີການມີງານ ແລະແຂກຄົນມາແລ້ວ ນັ່ງກິນເຂົ້າແບບສາມັກຄີກັນຢູ່ນີ້. ງາມເລີຍ ມັນກໍບໍ່ປານໃດແຫຼະ ຖ້າວ່າຢາກ ເພາະວ່າມັນກໍສູ້ໂຕໜຶ່ງບໍ່ໄດ້ແຫຼະເນາະ ເລື່ອງງາມ ແຕ່ວ່າໂຕມັນກວ້າງ ພື້ນທີ່ມັນນີ້ນະ. ຄັກໆໆໆໆ. ລະບຽງເຮັດເອງ ລອຍເອງ ສາມຄົນສີ່ຄົນໄດ້ເຮັດ. ອັນນີ້ບໍ່? ບໍ່ ໂຕລຸ່ມ. ໂອ້ ອັນເທກັນເປື້ອນຫັ້ນບໍ່? ໂອ້ ມີກັນເປື້ອນ ເປັນກໍເຮັດ ເຮັດບໍ່ເປັນກໍລອງວ່າ ເຈັບແອວ ເຮັດໜັກແລ້ວເຈັບແອວ. ໂຍ. ຍໍໄມ້ໜັກເລີຍ ຕັດຢືນໄມ້ໂຕບັກໃຫຍ່ບັກໃຫຍ່. ພາກັນເຮັດຫຍັງຊະເຈົ້າ ຊຸມື້ນີ້? ແລ້ວກໍຫາກະໂຈກຢູ່ເດ້. ເຜົາຖ່ານບໍ່? ຖ່ານຍັງບໍ່ທັນໄດ້. ເກົ່າ ສີດເກົ່າ ຫາກະໂຈກ. ພໍໄດ້ອັນ ຊື້ເຂົ້າຊື້ນ້ຳກິນເນາະ ເຮັດຈັ່ງໃດຊັ້ນນະ? ຫາກະໂຈກ ຈັກຊິໄດ້ເທົ່າໃດ ໄດ້ຈັກສອບແລ້ວ. ເອີ ພີ່ນ້ອງເອີຍ ເພາະຟືນໄມ້ຕອກຂອກຕາມັນກໍເລີ່ມຫາຍາກແລ້ວເດ້ ຊຸມື້ນີ້ກໍໄດ້. ເຂົາເຈົ້າລັກລົງແລ້ວຂໍເຂົາເຈົ້າ. ໂດຍ ມັນບໍ່ຄືແຕ່ກີ້ແລ້ວເດ້ພີ່ນ້ອງ. ເຂົາເຈົ້າໃຫ້. ໂດຍ ເຂົາເຈົ້າ ກ້ອນໃຫຍ່ ບັກຢູ່ນີ້ກໍຍັງຢູ່ ເຂົາເຈົ້າຍັງຈະປ້ອນເດັກ ຍັງບໍ່ໄດ້. ເຂົາເຈົ້າກໍຢາກຫວງໆແດ່ ດຽວນີ້ມັນກໍບໍ່ຕິແຫຼະ ປ່າກໍໄມ້ຕອກຂອກຕາເລີ່ມຫາຍາກຂຶ້ນເນາະ. ອາດຈະໜີບໄມ້ແດ່ລູກ ມີແຕ່ນ້າບ່າວກັບລຸງ ຫຼືບໍ່ ພໍ່ກໍໄດ້ ເອົາ ເພາະວ່າເພິ່ນມັກເອີ້ນພໍ່ ພໍ່ກໍພ້າວແດ່ຈັກໜ່ອຍ ໂດຍ ເພາະວ່າມາແຕ່ບ້ານສົງ ມີແຕ່ມາແວະໃຫ້ເຈົ້າ ແລ້ວກໍຊິເມືອປະແລ້ວບັດນີ້ເດີ. ໂດຍ. ເອີ ພີ່ນ້ອງກໍໄປໜຶ້ງກິນລູກຊີ້ນ ໄປໜຶ້ງໄປທອດກິນ. ຝາກອີ່ຫຼ້າຂອບມົກຂອບໃຈທັງແມ່ໃຈດີກັບພໍ່ໃຈດີເພິ່ນແດ່ເດີ ຢູ່ທາງຈັງຫວັດໂຄລາດເດີ ເພິ່ນຝາກເສື້ອຜ້າມາໃຫ້ເຈົ້າ. ໂດຍ. ເດີ ຂອບມົກຂອບໃຈເພິ່ນແດ່. ກໍຂໍຂອບບຸນຂອບຄຸນນຳຜູ້ໃຫຍ່ໃຈດີທີ່ຝາກເສື້ອມາໃຫ້ຂ້ານ້ອຍນຸ່ງໃຫ້ໄດ້ຖື ກໍຂໍຂອບບຸນຂອບຄຸນນຳຫຼາຍໆເດີ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຜູ້ໃຫຍ່ໃຈດີຊ່ວຍລູກຊ່ວຍຫຼານມາສ່ຳໃດ ກໍຂໍໃຫ້ຫຼາຍກັບຄືນ ຮ້ອຍເທົ່າພັນເທົ່າເດີ ສາທຸ. ຄືພໍ່ລີກັບພໍ່ຍາວທີ່ມາເປັນສະພານບຸນໃຫ້ລູກໃຫ້ຫຼານ ກໍຂໍໃຫ້ຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ພໍ່ລີກັບພໍ່ຍາວຊ່ວຍລູກຊ່ວຍຫຼານມາສ່ຳໃດ ກໍຂໍໃຫ້ຫຼາຍກັບຄືນ ຮ້ອຍເທົ່າພັນເທົ່າເດີ ສາທຸ. ສາທຸ. ສຸຂະພາບເຂັ້ມແຂງ ແມ່ໃຫຍ່ໃຈດີກັບພໍ່ໃຫຍ່ໃຈດີ ກໍຂໍໃຫ້ເປັນຄ້ຳຊູເດີ ທີ່ຊ່ວຍລູກຊ່ວຍຫຼານສ່ຳໃດ ກໍຂໍໃຫ້ໄດ້ກັບຄືນ ຄືພໍ່ລີກັບພໍ່ຍາວ ທີ່ວ່າເປັນສະພານບຸນໃຫ້ລູກຫຼານ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ສາທຸ. ສາທຸເນາະ. ໂອເຄ ຕູ້ເວົ້າບໍ່? ຂອບຄຸນ ຂອບຄຸນນຳຫຼາຍໆເດີ. ໂດຍ ໂດຍ. ບຸນຄ້ຳບຸນຊູ ໃຫ້ຢູ່ດີມີແຮງ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໃຫ້ຂ້ານ້ອຍກໍໄດ້ ໃຫ້ຍາວ. ໂດຍ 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 ໂດຍ. ບຸນຄ້ຳບຸນຊູເດີ. ໂດຍ. ປາດຖະໜາສິ່ງໃດຂໍໃຫ້ໄດ້ໃຫ້ດີ ຂໍໃຫ້ລ່ຳໃຫ້ລວຍ. ສາທຸ. ດີມີແຮງໄປທາງໃດ ໂດຍ ປອດໄພ. ໂດຍ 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 ພີ່ນ້ອງເອີຍ ເບິ່ງ ອັນນີ້ ມາກອດພໍ່ຍາວດູ ນີ້ວ່າເພິ່ນຈະມາກອດພໍ່ຍາວ ບໍ່ໄດ້ເຫັນແຕ່ເຫິງລະ ມາ ເອົາ ຊິມາປະແລ້ວເດ້ບັດນີ້ເດີ. ໂດຍ. ເອີ ເອົາ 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 ເອົາ. ຢູ່ດີມີແຮງ ໄດ້ໆ ພໍປ້າ ເນາະ ພໍດີ ພໍດີເອົາໝັ້ນໄວ້ເປັນລູກໃພ້ເລີຍຊະນີ້ ໂຕນີ້ ເອົາດອກ ໂອເຄ ເອົາ ບໍ່ກວນແລ້ວເດີ ຢູ່ດີມີແຮງເດີ ໂດຍ ຂອບໃຈເດີ ເດີອ້າຍເດີ ຕູ້ເດີ ໂດຍ ໂດຍ ຝາກແດ່ເດີນີ້ເດີ ຂອງເອື້ອຍຫຼ້າກັບມີຕານ້ອຍເພິ່ນ ພີ່ນ້ອງເອີຍ ໄປແລ້ວ ໄປແລ້ວ ໂດຍ ໂດຍ ໄປ ຝົນຕົກແລ້ວເດ້ພີ່ນ້ອງເອີຍ ຫຶ່ນຫັ່ນ ຫຶ່ນຫັ່ນລະ ເປື້ອນທາງກໍໄດ້ ໄປ ເບົາລີກະໄປຟ້າວມາຟ້າວ ພີ່ນ້ອງກະຕ້ອງຂໍຂອບມົກຂອບໃຈ ຂໍຂອບບຸນຂອບຄຸນຫຼາຍໆ ທາງພໍ່ກັບແມ່ເພິ່ນ ຜູ້ໃຫຍ່ໃຈດີທີ່ເພິ່ນຝາກເຄື່ອງຂອງມາໃຫ້ ທາງນ້ອງສົມໂອ ແລ້ວກະເອື້ອຍຫຼ້າອ້ວນເຮົາ ແລ້ວກະທາງຕານ້ອຍກັບຍາຍມຸກເນາະ ເອົາໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ໃຫ້ໝັ້ນໃຫ້ຍືນເນາະ ເຮັງໆ ປັງໆ ລ່ຳໆ ລວຍໆ ໄປກ່ອນ ຢູ່ດີມີແຮງ ເບິດສູ່ຄູ່ທຸກຄົນ ຝົນກໍຕົກ ພີ່ນ້ອງ ໄມ້ຊິປຽກໄປແລ້ວ ບາຍບາຍ.